ໂອ້ຍ ໄມ້ຫັກແລ້ວພີ່ນ້ອງເອີຍ ຕະປູບໍ່ຢູ່. ເອົ້າ ພີ່ນ້ອງເອີຍ ຕ້ອງແມ່ນຄັກກ່ອນນີ້ ຕະປູພີ່ນ້ອງເອີຍ ຕະປູຫຼຸດແລ້ວພີ່ນ້ອງເອີຍ ອັນຕະລາຍເດ້ພີ່ນ້ອງເອີຍ ນີ້. ອ່ະ ລອງ ໂອ້ ໄດ້ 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 ໄດ້. ຂ້ອຍເປັນວິຊາການ ອັນນີ້ເປັນນາຍບ້ານ. ໂດຍ ໂດຍ ແມ່ນ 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 ແມ່ນ. ເຄີຍປະສົບປະການ. ແມ່ນ ແມ່ນ ຄັກອີ່ຫຼີ. ໂອ້ ເອົາ ພີ່ນ້ອງເອີຍ ບໍ່ໄດ້ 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 ປົດກ່ອນ ປົດ. ໂອ້ ຂັດ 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 ເອົາໄວ້ ຂັດໄວ້. ເອົາ ພີ່ນ້ອງເອີຍ ວຸ່ນວາຍກັນໃຫຍ່ເລີຍ. ແມ່ນ ແມ່ນ ແມ່ນ. ສະບາຍດີ ສະບາຍດີ ໂດຍ ລຸງໂຈ້ຍເນາະ. ສະບາຍດີ ທາງນາຍບ້ານເນາະ. ແຕ່ນາຍບ້ານນະບໍ່ມາບໍ່? ໄປແຫຼະ. ເພິ່ນມີທຸລະ. ໂອ້ ມີທຸລະເນາະ ທາງນາຍບ້ານເພິ່ນເມືອກ່ອນເນາະ. ອັນນີ້ກໍຈະເປັນຮອງໃນວົງໃນບ້ານເນາະພີ່ນ້ອງ. ບັດຜູ້ນັ້ນເດ້ບໍ່ມາບໍ່? ຜູ້ຮອງຕົວນັ້ນ. ເພິ່ນກໍມີວຽກ ມີວຽກເບິດເນາະ ໃນບ້ານມື້ນີ້ເນາະ. ເຈົ້າ ເຈົ້າ. ອ່ະ ບໍ່ເປັນຫຍັງພີ່ນ້ອງເອີຍ. ນີ້ເພິ່ນກໍເຮັດຢູ່ຄົວກິນ. ອັນນີ້ກໍຊິໄດ້ຂົ້ວເນາະ ເຈົ້າ ເຈົ້າ ທັງອັນລາບໝູພີ່ນ້ອງເອີຍ. ແລກໆກໍວ່າເພິ່ນໃຫ້ມາເຮັດ ແຕ່ວ່າເພິ່ນເຮັດແລ້ວ ແລ້ວເພິ່ນມີຄົນເຮັດແລ້ວ ກໍຕ້ອງຂໍໂທດຂໍອະໄພເນາະ. ເຈົ້າ ເຈົ້າ ເວລາກໍຊິໄດ້ເບິ່ງນຳເພິ່ນຄືກັນເນາະ. ກະເພິ່ນເຮັດ ໜ້າຈະເປັນລາບສຸກພີ່ນ້ອງເອີຍ ເພາະວ່າໝູເຮົາເຮັດລາບສຸກກິນ ກິນດິບບໍ່ໄດ້ເດີ. ໂດຍ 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 ພີ່ນ້ອງເອີຍ. ມັນໄປແລ້ວ. ອ່ະ ພີ່ນ້ອງເອີຍ ມາເບິ່ງກັນຕໍ່. ໂອ້ ໃຫ້ໃສ່ໂມະ ແລ້ວກໍເອົາລົດໄຖຖອຍເຂົ້າໄປແມ່ນບໍ່? ແມ່ນ ໂດຍ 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 ໂອ້ ແມ່ນ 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 ສອງຄັນເນາະ ໃສ່ລົດໄຖເຄື່ອນຍ້າຍເນາະ ອອກມາທີດຽວເລີຍແມ່ນບໍ່? ມັນບໍ່ຍາກເນາະພີ່ນ້ອງເນາະ ກະວ່າຊິງ່າຍຢູ່ ໃສ່ລົດໄຖໄປ ໄປວາງ. ໄມ້ນີ້ມັນແຂງນະ. ໂດຍ ເອົາໂຊສີມືເບິ່ງ ງໍອີກແລ້ວນີ້. ໂອ້ຍ ສະແດງວ່າຊ່າງອັນນີ້ຕອກ ຄົນນີ້ມັນແຂງ ໄມ້ແຂງ. ໄປເຈີໄມ້ຕົວໃນນີ້ເດ້ ນີ້ມັນແຂງ. ໂດຍ ເປັນໄມ້ຈິກເດ້. ບໍ່ ໄມ້ອັນນັ້ນ ໄມ້ແດງ ໄມ້ແດງບໍ່? ໂດຍ ແຂງ ແຂງແຮງເລີຍພີ່ນ້ອງເອີຍ. ໄມ້ແດງແຮງນີ້ ສ່ຳເຫຼັກ ສ່ຳເຫຼັກ. ນີ້ໆໆ ເອົານີ້ກໍໄດ້ນີ້. ນັ້ນແຫຼະ ເຂົ້າເລີຍ. ເອົາ ເດ້ ໄດ້ຢູ່ຕອນນີ້. ແໜ້ນຢູ່ໃສເນາະ? ແໜ້ນແລ້ວ ແໜ້ນແລ້ວ. ພີ່ນ້ອງເອີຍ ນັ້ນອີກທາງ ເຮົາກໍຕອກໂມະໃສ່ອີກພີ່ນ້ອງ. ໃສ່ໄມ້ຕົວນີ້ກ່ອນ ນີ້ຕົວນີ້ໂຕງາມນີ້ ໂອ້ ບໍ່ໄດ້ຕົວນີ້. ເອົາ ເບິ່ງກັນໄປ. ໄມ້ໄດ້ເຮີ້ຍ ໄມ້ໄດ້ເຮີ້ຍ ແນະ ດູແນະ. ໂອ້ ມີຄລິບເດ້. ອອກຄລິບເດ້ ແຕກລ້ານວິວເດ້. ແມ່ນ ແມ່ນ ຕອກເຂົ້າເຫຼັກໄດ້ ນີ້ ນີ້ ບໍ່ແຕກແລ້ວ. ແຕກ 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 ໄດ້ຢູ່ເດ້. ໂອ້ ໂອ້ ເກັ່ງວ່ະ ເກັ່ງ. ໄດ້ 9 ຄະແນນ 9 ຄະແນນເນາະ. ໂອ້ ຄັນແມ່ນສອບອັນຈົບຊັ້ນນີ້ ສຸດຍອດໄດ້ 9 ຄະແນນນີ້. ອັນນີ້ 10 ເລີຍຕອນນີ້ ໃຫ້ເຕັມ. ຕະບອນເບາະໜຶ່ງໄດ້. ໃຫ້ໄປແຕ່ສອດຊິກວຍຄຶ່ງອີກ ນີ້ລົດໄຖ. ນະ ຄົນຫາມກໍໄດ້ນີ້. ແບບເອົາໄມ້ມາຕອກ ນີ້ໃສ່ລົດໄຖ. ແມ່ນໆ ຕົວນີ້ຄົນປະຄອງ ຕົວນີ້ປະຄອງຂ້າງ ຕອກທາງແລວຍາວບັດຊີ້ ແລວຍາວທາງນັ້ນ ເຮົາຈັບຂ້າງດ້ານນັ້ນເດ້. ປະຄອງຂຶ້ນເດ້. ເອົາ ພີ່ນ້ອງເອີຍ ກໍຊິໃຫ້ເພິ່ນຕອກອັນປະຄອງດ້ານຂ້າງເລີຍນະ. ທີ່ເຮົາຫຼາຍໆຄົນກໍຈັບປະຄອງໄປແບບຊີ້ເນາະ. ແມ່ນໆ ຍ່າງໄປເລີຍນະ. ເອົາ ກໍຊິບໍ່ໜັກປານໃດດອກເນາະ ເຮືອນອັນນີ້ ບໍ່ມີ ບໍ່ມີດອກ. ເຂົ້າສານ ເຂົ້າສານ ເຂົ້າສານກໍຊິເອົາລົງ ໃຫ້ເພິ່ນເອົາລົງ. ແຂ່ງໄມ້ນີ້ ໂອ້ ບໍ່ໄດ້ ບໍ່ໄດ້ ໄມ້ແດງ ບໍ່ຢາກເຂົ້າແລ້ວເລີຍ. ໂອ້ ເອົາບໍ່ຖືກ ມັນສູ້ເນາະ ສູ້ງ່າຍຂະໜາດ ໄມ້ແຂງ. ໂອ້ ໄດ້ແລ້ວ ໄດ້ແລ້ວ ໄດ້ນະ ໄດ້ແລ້ວ ມັນໂກະນີ້. ໄດ້ຮະ ອີກກໍໄດ້ຮະ ໄດ້ຮະ ບອກວ່າ ຄັນຊ້ຳໄປໄຫວ ຕີລະຕີໄດ້ຍະ ແຕກຊ້ຳກໍໄດ້ລະ ນັ່ງກັນນັ່ງຕີໃຈ. ພີ່ນ້ອງເອີຍ ບັນຍາກາດໃນການເຄື່ອນຍ້າຍເຮືອນລຸງໂຈ້ຍກະໃກ້ຊິອັນໄດ້ແລ້ວພີ່ນ້ອງເນາະ ເພິ່ນກະຊິໃຊ້ລົດໄຖເລີຍພີ່ນ້ອງເອີຍ. ເຮົາກະຈະມາເບິ່ງນຳກັນວ່າເພິ່ນຊິຍ້າຍແບບໃດເນາະພີ່ນ້ອງເນາະ. ບໍ່ຫຼ້າກະຍັງບໍ່ເຄີຍເຫັນເນາະ FC ກະອາດຊິຍັງບໍ່ເຄີຍເຫັນເນາະພີ່ນ້ອງ. ໄປເບິ່ງໄປລຸ້ນນຳກັນພີ່ນ້ອງ. ສ່ວນອາຫານຈະໄອ້ຍໍທັງອັນຄົນທີ່ມາຊ່ອຍວຽກເນາະພີ່ນ້ອງ ກະຈະເປັນລາບໝູເນາະ. ອັນນີ້ທາງຄອບຄົວເພິ່ນຄືຊິເຫັນແຊບຢູ່ເນາະ. ໂດຍໆ ອັນນີ້ເຮົາເຮັດຈ້ຳບໍ່? ຈ້ຳ ຂົ້ວເນາະ. ອັນນີ້ກິນໄດ້ລະບໍ່? ຮະ ອັນນີ້ນະ ໂອ້ ໂດຍໆ ອັນນີ້ເປັນແຈ່ວເນາະ. ແລກໆ ເຮົາ ອັນເພິ່ນກະແນະນຳໃຫ້ເຮົາເຮັດເນາະ ແຕ່ວ່າບໍ່ຫຼ້າກໍໃຫ້ເພິ່ນເຮັດໜ້າຈະແຊບຖືກປາກເພິ່ນກວ່າເນາະ. ເພາະວ່າທາງອ້າຍເພິ່ນກະເຮັດກິນເກັ່ງ. ເກັ່ງ ແມ່ນໆໆ ໂດຍໆໆ ເຮັດກິນນີ້ຖືວ່າສຸດຍອດເລີຍ ສຸດຍອດເນາະ. ໄວ້ໃຈເພິ່ນ ພີ່ນ້ອງ ມັນ ຖ້າເກີດວ່າໄອ້ບໍ່ຫຼ້າເຮັດກະອາດຊິບໍ່ຖືກປາກເພິ່ນເນາະ. ເຈົ້າ ເຈົ້າ ກະເລີຍໃຫ້ເພິ່ນເຮັດກິນເອງເນາະພີ່ນ້ອງເນາະ. ຕ້ອງຂອບໃຈທາງຜູ້ໃຫຍ່ໃຈດີ ທາງບ່າວແສນເນາະ ວ່າຈະທາງອີ່ແມ່ USA ເນາະພີ່ນ້ອງເອີຍ ທີ່ວ່າອັນໃຊ້ງົບມາໃນການຊື້ເຄື່ອງຊື້ຂອງໃຫ້ທາງບ່າວແສນເນາະ ກະຕ້ອງຂອບໃຈເພິ່ນພີ່ນ້ອງເອີຍ. ມີທັງຂອງຢູ່ຂອງກິນເນາະ ແມ່ເພັດເປັນຄົນຊື້ຊີ້ນໝູ ຊື້ຕ່າງໆນານາພີ່ນ້ອງເອີຍ. ຢືນຂະໜາດ ແຕ່ລະບຽດ ຕ້ອງປົດຖັງເນາະພີ່ນ້ອງເນາະ ປົດຖັງລະສອດເຂົ້າໄປ. ສົງໄສເພິ່ນຊິເອົາອັນນີ້ບໍ່ພີ່ນ້ອງເອີຍ ເບິ່ງກ່ອນ ຊິເຮັດຈັ່ງໃດຕໍ່ບາດນີ້. ໄມ້ອັນນັ້ນ ໄມ້ກົມໆ ອັນມາຂວາງຢູ່ນີ້ ເພື່ອໃຫ້ມັນສູງໆ. ໂອ້ ແລ້ວເຮົາຊິເອົາ ຄັນນັ້ນກະຖອຍເຂົ້າມາແບບຊີ້ບໍ່? ຮະ? ຄັນນັ້ນກະຖອຍເຂົ້າມາແບບດຽວກັນນີ້ບໍ່? ຄ່ອຍໆ ຍູ້ໄປວ່າຊັ້ນເນາະ. ເຈົ້າ. ໂອ້ ໂດຍໆ ມີວິທີການເນາະ ແບບບໍ່ໄດ້ຍູ້ເລີຍ ໃສ່ດຶງເລີຍ. ໂອ້ ໂດຍໆ ຄັກເນາະ ບໍ່ຕ້ອງກິນແຮງ. ຈະໄດ້ນີ້ ຖ້າເບິ່ງ ຖ້າເບິ່ງເອງວ່າ ໂອ້ ໄອ້ນ້ອງເຮັດແບບໃດ. ໂດຍໆ ແມ່ນໆ ຍັງເບິ່ງບໍ່ທັນອອກຢູ່ຕົວນີ້. ເຈົ້າ. ແມ່ນໆ ເອົາ ເລີ່ມແລ້ວ ເລີ່ມຊິເຫັນແລ້ວ. ໂດຍໆ ວ່າຊິເຮັດວິທີໃດ. ເອົາ ພີ່ນ້ອງ ເອົາ ເບິ່ງນຳກັນ. ເອົາ ຈັບຊ່ອຍກັນ. ໂອ້ ຄັກອີ່ຫຼີ. ໂອ້ ແບບນີ້ເນາະ ພີ່ນ້ອງເອີຍ ຄັກແລ້ວ. ຫັ້ນເດ້ ຂຶ້ນແລ້ວເດ້ບັດເນາະ. ພີ່ນ້ອງເອີຍ ປ້າ ຍົກລອງເບິ່ງດູ ເອົາລອງເບິ່ງດູ ຂຶ້ນບໍ່? ເອົາຂຶ້ນແລ້ວພີ່ນ້ອງ. ໂອ້ ງ່າຍເນາະ ຍົກຂຶ້ນແລ້ວ ບໍ່ໃຊ້ເຫື່ອໃຊ້ແຮງຫຼາຍປານໃດພີ່ນ້ອງເອີຍ. ຫາເສັງເລີຍ ເຫຼືອຕ້ອງນັ້ນ ຄັກແລ້ວ ຄັກແລ້ວ ຄັກແລ້ວ. ຄັກເນາະ ເນາະພໍ່ເນາະ. ວິທີບ້ານນອກເຮັດແລ້ວ ເຮັດແບບນີ້ໄດ໋. ແບບເຮົາສະຫຼາດ ຖ້າເຮົາແບບໄປ ປັບປຸງໃສ່ເຮົາກໍໄດ້ເນາະ ຄັກອີ່ຫຼີ ມັນສະຫຼາດກັບຕົວເອງ. ແມ່ນໆ ໂດຍຊິບໍ່ໃຊ້ຄົນຫຼາຍເນາະ. ເຈົ້າ. ແມ່ນໆ ຄັກ ຄັນວ່າເຮົາບໍ່ໃຊ້ໂຕນີ້ລະແມ່ນອ້າຍນ້ອງເຮົາກໍມີວຽກຫຼາຍຫັ້ນນະ. ແມ່ນໆ ຄວາມແມ່ນຄວາມ ຄັກແລ້ວ ຄັກແລ້ວ ມັນນີ້ ໂອ້ ຄັກ ຊານສະຫຼາດ ພີ່ນ້ອງເອີຍ ແບບນີ້ຄັກອີ່ຫຼີ. ຄວາມສະຫຼາດ. ແມ່ນໆໆ ສະແດງວ່າຍົກເຮືອນໃຫຍ່ກໍໄດ້ເດ້ ເຮັດແບບນີ້ເນາະ. ໄດ້ ໄດ້ ໄດ້ເບິດ ເຄີຍເຮັດເນາະ. ເຮັດມາແລ້ວ. ປ້າ ພີ່ນ້ອງເອີຍ ເລື່ອງຈິງເລີຍ ພີ່ນ້ອງເອີຍ ນີ້ກໍຖືວ່າຜູ້ຊ່ຽວຊານເລີຍ. ກໍຖືວ່າເອົາລົດສີ່ຄັນໃນເບື້ອງລະຊ່ອງນີ້ກໍຖືວ່າໄປສະບາຍເລີຍ. ໄປສະບາຍເລີຍ. ເຈົ້າໆ ຄັກໆໆ ສຸດຍອດ ສຸດຍອດ. ໂດຍໆ ຄັກແລ້ວ ຄັກແລ້ວ. ແມ່ນໆໆ ພີ່ນ້ອງເອີຍ. ຄັນວ່າຊ່ຳຍ້າຍນີ້ບໍ່ຢ້ານແລ້ວເນາະ ຕາມລະ 100 ແມັດນີ້ ເວົ້າວ່າຊັ້ນຊາວ ດິນພຽງໆນີ້ໄປສະບາຍ. ໄປສະບາຍເລີຍ. ອັນນີ້ມັນແຮງເຮືອນນ້ອຍຊ້ຳເນາະ. ໂອ້ ແຮງສະບາຍ ແຮງສະບາຍເລີຍ. ຄັກ ພໍຊົ່ວໂມງ ເວົ້າວ່າຊັ້ນຊະ. ແມ່ນໆໆ ຄັກອີ່ຫຼີອັນນີ້ເນາະ ບ່າວແສນ. ງ່າຍໆ ກໍຢູ່ໃນ 30 ນາທີກໍຍັງວ່າບໍ່ຢາກຮອດແລ້ວ. ໂດຍ ແມ່ນໆໆ ຄັກໆໆ ພີ່ນ້ອງເອີຍ ຄັກຫຼາຍ. ແມ່ນໆ ເຮົາກໍໄດ້ເບິ່ງ ພີ່ນ້ອງເອີຍ ທາງອັນ ຖືວ່າເບິ່ງໂຕນີ້ກໍຖືວ່າເປັນບົດຮຽນ ເວົ້າວ່າຊັ້ນຊະ. ມີຄວາມຮູ້ອີກເນາະ. ແມ່ນໆໆ ໄດ້ໄອເດຍນຳເນາະ. ແມ່ນ ໄດ້ໄອເດຍນຳ ແມ່ນ ຄົນທີ່ວ່າເຂົາບໍ່ເຄີຍເຮັດຊີ້ນະ. ແມ່ນ ຜູ້ໃດເຫັນທີ່ວ່າບໍ່ເຄີຍເຮັດ ເຂົາກໍຊິເອົານຳໄປໃຊ້. ເອົາໂຕນີ້ເປັນຕົວແບບ ວ່າຊັ້ນ. ໂດຍ ໄປເບິ່ງກັນອີກຄັນນະ ພັງນະເນາະ. ຄັນ ໄປ ທາງນັ້ນກໍຊິໃຊ້ ແບບດຽວກັນນີ້ເນາະ. ໂດຍໆໆ ໄປເບິ່ງນຳກັນພີ່ນ້ອງເອີຍ. ມັນຕ້ອງຢູ່ບ້ານນອກນີ້ ຕ້ອງເຮັດວິທີນີ້. ແມ່ນໆ ຄັກເລີຍ. ນາຍບ້ານເພິ່ນກໍມາແນະນຳວ່າ ນາຍບ້ານເພິ່ນກໍມາແນະນຳເນາະ. ມາແນະນຳ. ໂດຍ. ມະນຸດປະກອບ. ພີ່ນ້ອງເອີຍ ເພິ່ນກໍຊິເລີ່ມໃສ່ລົດອີກຂ້າງໜຶ່ງ ພີ່ນ້ອງເອີຍ. ມາເບິ່ງນຳກັນພີ່ນ້ອງ. ໂອ້ ຄັນນີ້ແຮງຄັກເນາະ ເປັນສະແລວຕິດລົດເລີຍເນາະ. ໂອ້ ເພິ່ນເຮັດຄືລົດສະແລວເນາະ ດຶງໄມ້ທ່ອນຂຶ້ນເລີຍເນາະ. ໂອ້ ຄັກ ສວຍແຮງ. ໂດຍ ພີ່ນ້ອງເອີຍ ມາເບິ່ງນຳກັນພີ່ນ້ອງ. ຕອກຈັກດອກແລກ ຕະປູນີ້ແຫຼະນະ. ພີ່ນ້ອງ ເພິ່ນເອົາເຄື່ອງທຸ່ນແຮງອອກ. ອັນນີ້ເຂົາເອີ້ນເຄື່ອງຫຍັງອັນນີ້? ເຄື່ອງວິນ. ເຄື່ອງວິນ. ໂອ້ ຈັກວິນທີ່ວ່າວິນໄມ້ຂຶ້ນເນາະ. ເຈົ້າ ເຈົ້າ. ໂດຍ ໂດຍ ໂອ້ ໂດຍ. ວິນໄດ້ຮອດເຮືອນ ວິນໄດ້ຮອດເຮືອນເນາະ. ໄມ້ທ່ອນໃຫຍ່ ສັງກະປຸຍຫຍັງນີ້ໄດ້ເບິດເນາະ. ປ້າດ ພີ່ນ້ອງເອີຍ ຊານສະຫຼາດພີ່ນ້ອງເອີຍ ຊິມາເຮັດກັນນີ້. ຄັກອີ່ຫຼີເນາະ ບ່າວແສນ. ອັນນີ້ເຮົາຕ້ອງໄດ້ຊື້ເອົາຕ່າງຫາກ ເຮັດເອງ ຊື້ເອົາໃນໂຮງງານກໍໄດ້ ເຂົາເຮັດໃຫ້ຮຽບຮ້ອຍ. ເອົາໄປແລ້ວພີ່ນ້ອງກູ ກູ ຄັກອີ່ຫຼີ. ເອົາ ເອົາ ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ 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 ປ້າດ ນີ້ພີ່ນ້ອງເອີຍ ເອົາໄປແລ້ວພີ່ນ້ອງເອີຍ ຂຶ້ນແລ້ວ. ມາແປງຄົນບາດນີ້. ພີ່ນ້ອງມາເບິ່ງນຳກັນວ່າຊິເປັນຈັ່ງໃດ. ຂ້າງນີ້ອີກພີ່ນ້ອງ. ເອົາຫົວເກົ່າເລີຍບໍ່? ເດ້ ເດ້ ເດ້. ໂອ້ຍ ມັນຊິໄດ້ບໍ່? ເສຍນັ້ນເຮັດໄດ້. ນີ້ພີ່ນ້ອງເອີຍ ກໍວຸ່ນວາຍກັນຢູ່ພັງນະ. ນີ້ພີ່ນ້ອງ ເພິ່ນກໍຈະຍໍພັງນີ້ເນາະພີ່ນ້ອງເອີຍ. ພັງນີ້ຈະໃຊ້ຄົນຍໍເຄິ່ງເນາະພີ່ນ້ອງ. ເຮີ້ຍ ຕອກຊ່າງແບບນັ້ນບໍ່? ບໍ່ຕອກແບບນັ້ນນະ. ນີ້ ຕໍ່ທາງຍາວບໍ່ໄດ້ບໍ່? ຍາວຊິໄດ້. ລຽນໄປເລີຍ. ລຽນຂ້າງໄປເດ້. ນັ້ນແຫຼະ. ແນວນັ້ນແຫຼະ. ນີ້ ພີ່ນ້ອງເອີຍ. ປ່ຽນໃໝ່ ແນວນັ້ນມັນຈະຖືກ. ລົງລຸ່ມອີກໜ້ອຍໜຶ່ງ. ພໍດີຄົນເຄິ່ງໄປໄດ້ ປະມານນີ້ແຫຼະ. ຈອບຍໍຂ້າງໆເດ້ ມັນຈະບໍ່ມີອັນຕະລາຍ. ແມ່ນໆ ພີ່ນ້ອງເອີຍ ດີ ຄັກຢູ່ພີ່ນ້ອງເອີຍ ຄັກແລ້ວເນາະ. ອັບແບບຊີ້ເນາະ ແຕ່ທີ່ຈິງເຮືອນມັນກໍບໍ່ໜັກປານໃດພີ່ນ້ອງເອີຍ. ໃຊ້ວິທີວ່າເຮັດແບບໃດມັນຊິໄດ້ງ່າຍຫັ້ນນະ. ໂດຍ ແມ່ນຄວາມເພິ່ນແຫຼະພີ່ນ້ອງເອີຍ. ແລ້ວ ແຕ່ກູບໍ່ໄດ້ກົດ. ເສຍເສັ້ນເຢີ ໃຫ້ສັ່ງມາ ເອົາແມ່ຈ່າຍ. ນີ້ເນາະພີ່ນ້ອງ. ໄມ້ແຂງເນາະ. ໄມ້ທີ່ເຫິງແລ້ວ. ຕອກບໍ່ຢາກເຂົ້າໄດ໋ນີ້. ຕ້ອງເປັນຈັງຫວະເອົາ. ເອີ. ເອົາແລ້ວ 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 ເອົາແລ້ວ. ກັດໃຈນຳບໍ່? ໄປເຈີໄມ້ແດງເນາະ ໄມ້ແດງມັນສຸດຍອດເດ້ນີ້. ໄມ້ແດງແຂງນີ້. ເອີ ນີ້ລະ. ຄັນມັນບໍ່ຂຶ້ນທາງນີ້ນີ້ ຄືວ່າ ຈົບ. ຈົບແລ້ວນີ້ມັນ. ເອີ. ແມ່ນໆໆ. ມັນແໜ້ນ ລອງລາງ ຊິລອງຈັກບາດໜຶ່ງ ລອງເຂົ້າຕະປູບອກ. ເອີ ຕະປູບອກ. ເອີ ຕະປູແທ້ບັດນີ້ເນາະ. ຕະປູແທ້ຕົວນີ້ເນາະ. ໂອ້ຍ ໜຶ່ງພັນເລີຍນະ. ໂອ້ ພີ່ນ້ອງ ຄັກລະ ຄັກລະ ນີ້ ເອີ ໂອ້ ຈັງຫວະຕອກອີ່ຫຼີ. ຢ້ຽມ ຢ້ຽມ ຢ້ຽມ. ສະໂລນຳແດ່ເນາະ. ເອີ ພີ່ນ້ອງເອີຍ ເບິ່ງກັນ. ໂອ້ ວ່າເຂົ້າທຸກດອກ ເຂົ້າທຸກດອກເລີຍເນາະ. ອັນນີ້ຊ່າງຂອງແທ້ຕົວະນີ້. ສຸດຍອດ ສຸດຍອດ ຄະແນນເຕັມ 10. ເອີ ອ່ະ ໄດ້ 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 ໄດ້. ເອີ ອັນນີ້ຕອກແລ້ວ ອອກແລ້ວບໍ່ນີ້? ຕົວນີ້ບໍ່ມີເນາະ ບໍ່ມີເນາະ. ອໍ ເອົາ ພີ່ນ້ອງເອີຍ ໃຫ້ເພິ່ນທົດສອບເບິ່ງ. ໂຕນີ້ເດ້ ມັນບໍ່ໄດ້ບໍ່ກັບໂຕນັ້ນ. ຕີນໜ້ອຍເດີ ອາແຊງແມ່. ນີ້ໆ ຕັດກ່ອນ ໄດ້ ໄດ້ ໄດ້. ເອີ ເດ້ ບໍ່ ມັນຊິຫາໂຕນັ້ນເດ້ ໂຕຫຼັງ. ຈັກມາເຈຍຖິ້ມ. ເອີ ຕັດໂລດໂຕນັ້ນມັນຊິເດີ. ເອີ ມັນມີຕະປູເດີຈັກຫາ ມັນມີຕະປູເດີຫາ. ອ່ະ ພີ່ນ້ອງເອີຍ ເບິ່ງກັນ ວິທີຍົກເຮືອນຂອງເພິ່ນ ພີ່ນ້ອງເອີຍ ແບບວ່າ ວິຖີຊີວິດຊາວບ້ານ ພີ່ນ້ອງເອີຍ. ຝັ່ງທາງນີ້ມັນກໍຊິບໍ່ໜັກປານໃດແລ້ວ ເພາະມີແຕ່ ແມ່ນ ມັນມີແຕ່ເຂດນີ້ເດ້. ເອີ ເຮົາຕອກແລ້ວ ແລ້ວທົດສອບໂຕນີ້ເບິ່ງກ່ອນ. ໂດຍ ໂດຍ ວ່າຍໍຂຶ້ນໄດ້ບໍ່ຊີ້ເນາະ. ໂອ້ ຂາດໄວເນາະ ໄດ້ໃຈຂະໜາດເນາະ ບໍ່ພໍຮອດວິ. ເອີ ວ່າແຊນ ຄັກອີ່ຫຼີ. ຄັກເນາະ. ຈ້ຳໃສ່ໃດກໍປູເຫຍື່ອເນາະ. ອັນນີ້ເຂົາເອີ້ນວ່າມອດກິນໄມ້ອີ່ຫຼີ. ມາທົດສອບເບິ່ງ. ອ່ະ ທົດສອບພີ່ນ້ອງເອີຍ. ໂອ້ໂຫ ຂຶ້ນ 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 ພີ້ ມາພີ້ ມາພີ້. ອ່ະ ລອງ ໂອ້ ໄດ້ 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 ໄດ້. ຂ້ອຍເປັນວິຊາການ ອັນນີ້ເປັນນາຍບ້ານ. ໂດຍ ໂດຍ ແມ່ນ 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 ແມ່ນ. ເຄີຍປະສົບປະການ. ແມ່ນ ແມ່ນ ຄັກອີ່ຫຼີ. ອ່ະ ພີ່ນ້ອງເອີຍ ມາລຸ້ນບາດ ມາເດີ ຕຽມເລີຍບາດນີ້ ເດ້ ຂຶ້ນແລ້ວ. ມາ ມາ ເອົາສອງຄົນກໍໄດ້ ມັນຊິປັ້ມບໍ່ຜ່ານ. ເອົາ ພີ່ນ້ອງເອີຍ ຕຽມແລ້ວ. ອ້າວ ຕຽມເລີຍບາດນີ້. ໂອ້ ໄປແລ້ວພີ່ນ້ອງ ໄປແລ້ວ. ເດ້ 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 ເອີ ຖອຍ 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 ເອີຍ. ເອົາ ພີ່ນ້ອງເອີຍ ຖອດໄມ້ ຖອດໄມ້ ຖອດໄມ້. ໂອ້ ເອົາ ພີ່ນ້ອງເອີຍ ບໍ່ໄດ້ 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 ປົດກ່ອນ ປົດ. ໂອ້ ຂັດ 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 ເອົາໄມ້ຂັດໄວ້. ເອົາ ພີ່ນ້ອງເອີຍ ວຸ່ນວາຍກັນໃຫຍ່ເລີຍ. ແມ່ນ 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 ຄັກແລ້ວ ຄັກແລ້ວ. ເກືອບມາແລ້ວເນາະ ເກືອບມາຍັງໜ້ອຍໜຶ່ງ ພີ່ນ້ອງເອີຍ. ກັບ ຮອດຈຸດໝາຍແລ້ວ. ຊິຮອດຈຸດໝາຍແລ້ວ ຍັງໜ້ອຍໜຶ່ງ ມາໄດ້ໂຍດໜຶ່ງ. ເອົາໃໝ່ພີ່ນ້ອງ ເລີ່ມໃໝ່ ເລີ່ມໃໝ່. ມາເບິ່ງກັນພີ່ນ້ອງ ມາລຸ້ນກັນ. ມາລຸ້ນກັນໃໝ່ພີ່ນ້ອງ ມາລຸ້ນກັນໃໝ່. ເອົາ ເບິ່ງອີກບາດນີ້ ຝັ່ງໜ້າກໍຂໍຝັ່ງໜ້າພຸ້ນພີ່ນ້ອງ. ໂອ້ ເຮີ້ຍ ໂອ້ຍ ໄມ້ຫັກແລ້ວພີ່ນ້ອງເອີຍ ຕະປູບໍ່ຢູ່. ເອົ້າ ພີ່ນ້ອງເອີຍ ຈັ່ງແມ່ນຄັກກວ່ານີ້ ຕະປູພີ່ນ້ອງເອີຍ ຕະປູຫຼຸດແລ້ວພີ່ນ້ອງເອີຍ ອັນຕະລາຍເດ້ພີ່ນ້ອງເອີຍ. ຖອຍອອກໄປ ຖອຍ. ໂອ້ຍ ພີ່ນ້ອງ ລືມຕອກຕະປູໃສ່. ດຶງອອກໃໝ່ພີ່ນ້ອງເອີຍ. ມາ ມາ ມາໃສ່ ມາໃສ່ວິຊາການຕອກຕະປູກັນນີ້. ນີ້ ນີ້ ໂອ້ຍ ອ້າຍນ້ອງ ອ້າຍວິຊາການເບິ່ງທຸກຢ່າງມັນກໍບໍ່ໄດ້ແລ້ວ. ຫຼຸດພີ່ນ້ອງເອີຍ ຫຼຸດຮ່ອນ. ຄັກອີ່ຫຼີພີ່ນ້ອງ ເຮົາກໍບໍ່ເຄີຍເຫັນຢູ່ເຮືອນແບບນີ້. ອ່ະ ໃຫ້ໄປຕອກໃໝ່ພີ່ນ້ອງເອີຍ. ເອົາໄວ້ເບິ່ງໃໝ່ ໃສ່ສາມດອກ ສີ່ດອກໂລດ. ນີ້ກໍຕ້ອງ ໃສ່ໂລດ ໄດ້ມັນມາດຕະຖານ ໃສ່ໂລດ. ນີ້ເລີຍ. ອ່ະ ໂອເຄເນາະທຸກຄົນເນາະ ເຮົາກໍຈະມາເບິ່ງກັນຕໍ່ວ່າຈະເປັນຈັ່ງໃດພີ່ນ້ອງ. ນີ້ການຍົກເຮືອນແບບວິຖີໂບລານ ຈະເພິ່ນວ່າ ແບບຊາວບ້ານ. ນີ້ ຊາວບ້ານທີ່ມາຊ່ອຍກັນພີ່ນ້ອງເອີຍ. ນີ້ກໍເພິ່ນແບບຊິເຮັດແບບໂບລານເລີຍພີ່ນ້ອງເອີຍ. ການຍົກເຮືອນແບບນີ້ພີ່ນ້ອງ ຄືວ່າຊິໃຊ້ຄົນແຮງບໍ່ຫຼາຍປານໃດພີ່ນ້ອງ ບໍ່ໃຊ້ຄົນຫຼາຍປານໃດ ໃຊ້ແຮງຄົນນະ. ອ່ະ ລອງເບິ່ງໃໝ່ອີກລອບໜຶ່ງພີ່ນ້ອງ ເບິ່ງ. ເອີ ເອົາຈັກຕົວນີ້ເຂົ້າໄປ ຈັກຕົວນັ້ນແຫຼະ ເອົາ ມັນອອກໂຕຍາກ. ເອີ ເອີ. ປ່ຽນຄັນໃໝ່ພີ່ນ້ອງເອີຍ ລົດໄຖ. ເອີ ນີ້ພີ່ນ້ອງເອີຍ ເບິ່ງກັນວ່າຊິເປັນຈັ່ງໃດພີ່ນ້ອງ. ເອົາ ພີ່ນ້ອງເອີຍ ຂຶ້ນຂ້າງໜຶ່ງແລ້ວ ຍັງຂ້າງໜຶ່ງ. ອ່ະ ໄປເບິ່ງພີ່ນ້ອງ ຂ້າງໜ້າ. ດຽວສອນ ເອີ ເອີ ເພິ່ນຊິສະລິງໄວ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເພິ່ນກໍຊິລັອກດຶງໄວ້ ດຶງຂາວຄືໄວ້ ຢ້ານມັນง้າງອອກຈາກກັນເນາະພີ່ນ້ອງເນາະ. ເອົາ ສູດນີ້ກໍມາເບິ່ງນຳກັນພີ່ນ້ອງວ່າຊິເປັນຈັ່ງໃດເນາະ. ເອີ ລອບສອງເນາະ. ເອີ ໄປໆ ເຂົ້າໄປ ເຂົ້າໄປ ເຂົ້າໄປ. ເອົາ ພີ່ນ້ອງ ເອົາ ດຽວໄດ້ ຊ້າໆເດີ ຊ້າໆເດີ. ເອົາ ພີ່ນ້ອງ ເອົາ ເບິ່ງພີ່ນ້ອງເບິ່ງ ເອົາ ບາດນີ້ ໄປແລ້ວ ໄປແລ້ວ ຄ່ອຍໆ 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 ຄ່ອຍໆເດີ. ພັງນີ້ມາ ພັງນີ້ມາ. ດຽວ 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 ດຽວ. ເອົາ ເອົາ ພີ່ນ້ອງ ເອົາເບິ່ງພີ່ນ້ອງ ຕຳເສົາແລ້ວ. ເອົາ ພີ່ນ້ອງເອີຍ ເອີ ເອົາ ພີ່ນ້ອງ ລອງເບິ່ງ ລອງເບິ່ງ ເອີ. ເອົາ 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 ແລ້ວ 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 ເອີ ເອີ ໂອ້ ໄປແລ້ວພີ່ນ້ອງເອີຍ. ນີ້ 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 ບໍ່ ນີ້ແຫຼະ ເອົາມານີ້ໜ້ອຍໜຶ່ງ ປັບ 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 ບໍ່ ເອີ ຊິກ ຊິກໃຫ້ມັນຕົງ ອ່ະ ບໍ່ ໃຫ້ມັນຕົງຄືເກົ່າມັນຫະ ຊົງແບບເກົ່າ ຊົງແບບເກົ່າຫະ. ນັ້ນແຫຼະ ນັ້ນແຫຼະ. ເອົາ ພີ່ນ້ອງເອີຍ ປັບ. ບໍ່ ຫັກກັບມາພີ້ ຫັກກັບມາ ຫັກ ຖືກຕ້ອງ ຖືກຕ້ອງ ຫັກລົດກັບມາພີ້. ໃຫ້ມັນຕົງມາພີ້ບໍ່? ໃຫ້ມັນຕົງມາພີ້. ນີ້ ເຮົາຕ້ອງດຶງລົດຕົວນີ້ມານີ້. ບໍ່ ຊິກໃຫ້ມັນຕົງໆນີ້. ເອົາ ພີ່ນ້ອງເອີຍ ເອົາ ວຸ່ນວາຍກັນໃຫຍ່ເລີຍ. ປັບໃຫ້ມັນຕົງ. ໂອເຄ ໂອເຄ ພໍ ພໍກ່ອນ. ບໍ່ຕົງພີ່ນ້ອງ ເຮັດຈັ່ງໃດວະ? ເຫັນວ່າເຮົາເຮັດໃຫ້ມັນ ເຮົາເຮັດໃຫ້ມັນຕົງຊີ້ນະ. ເຮົາເຮັດເຮືອນຕົງຄືເກົ່າ. ດຽວ ຊົງເກົ່າ ໄດ້ເນາະ. ເອົາ ພີ່ນ້ອງເອີຍ ມີແຕ່ເຮົາຍໍທາງນັ້ນມາເນາະ. ຍໍທາງນັ້ນມາ. ເອົາ ພີ່ນ້ອງເອີຍ. ເຮົາທູດໄປດິ. ໄດ້ແລ້ວບັດນີ້. ອັນນີ້ບໍ່ຂຶ້ນ ອັນນີ້ບໍ່ຂຶ້ນ. ເອົາ ພີ່ນ້ອງເອີຍ. ວາງແຜນກັນແລ້ວຄ່ອຍຈັ່ງຍົກ. ເອົາ ວາງແຜນກ່ອນ ວາງແຜນກ່ອນ. ເອົາ ເອົາ ພີ່ນ້ອງເອີຍ ໃຫ້ເບິ່ງວາງແຜນກ່ອນ. ພໍ ພໍ ພໍບໍ່? ໂອເຄ ໂອເຄ ມີແຕ່ສຽນໃຫ້ມັນຕົງ. ສຽນໃຫ້ມັນຕົງບັດນີ້. ສຽນແຕ່ທາງນີ້ມາ ອັນນ່າ ສຽນໃຫ້ມັນຕົງມາແບບຊີ້ນີ້. ໂອເຄແລ້ວ. ໂອເຄ ພີ່ນ້ອງເອີຍ. ສຽນໃຫ້ມັນຕົງຊື່ໆ ສຽນມານີ້ບໍ່? ນີ້ ດຶງເຮືອນໃຫ້ມັນຕົງມານີ້ໜ້ອຍໜຶ່ງນີ້ນະ ດຶງມາ. ເຮົາຍັດທາງໃດງ່າຍກວ່າກັນ ຍັດຕົວນີ້ໄປບໍ່? ໃຫ້ເຮືອນນີ້ຍັດໄປພຸ້ນນີ້ບໍ່? ບໍ່ ເຮົາໃຫ້ມັນຕົງ ທ່ຽງໄປຕົວນີ້ຊື່ໆນະ ໃຫ້ມັນຢູ່ຊ່ວງເກົ່າ. ທ່າເດີມນະ ໃຫ້ມັນຕົງໄປຊີ້. ຕົງໄປຊີ້ ມີຫຍັງບໍ່? ບໍ່ໃຫ້ເຮືອນມັນເຈີດໄປຂັ້ນນັ້ນນີ້ ໃຫ້ມັນຕົງຄືເຮົາເຮັດຕະກີ້ນີ້. ນີ້ຊົງເກົ່າຄືເຮົາຕັ້ງຢູ່ນີ້ເດ້. ເອົາ ພີ່ນ້ອງເອີຍ ໃຫ້ມັນສະເໝີ. ຄຸຍກັນກ່ອນ ຄຸຍກັນກ່ອນ. ເຮົາຊິປັບເຮືອນ ປັບເຮືອນໃຫ້ມັນຕົງບັດນີ້ນະ. ເອົາ ຍັງບໍ່ຕົງຢູ່. ຂຽນຕະໄມອັນ ທາງລົດນີ້ຍາວ. ໂອເຄ ໂອເຄ. ສຽນໃຫ້ມັນຕົງ. ເອົາ ພີ່ນ້ອງ ມັນຍັງບ້ຽວຢູ່. ເຮົາລ້ຽວລົດນີ້ແຫຼະນະ. ເອົາ ໂອ້ ໂອ້ ໂອເຄ ພໍແລ້ວ. ຍັງບໍ່ຢາກຕົງເລີຍ. ພໍ ພໍ ພໍ. ບ້ຽວ ບ້ຽວແຮງ. ເປັນຫຍັງ ຊົງນີ້ພີ່ນ້ອງເອີຍ. ພໍໄດ້ ມັນກະຊົງນີ້ ໃຫ້ມັນອຽງມາອີກໜ້ອຍໜຶ່ງ ໃຫ້ທາງນີ້ສວດໄປ. ເອົາຕົງຍັດຕົງນີ້ໄປນຳ. ໂອເຄ ໂອ້ ຈັ່ງຊີ້ແຫຼະ. ເອົາ ບາດໜຶ່ງ ໄປອີກບາດໜຶ່ງ ບາດໜຶ່ງ ບາດໜຶ່ງ ບາດດຽວ ບາດດຽວ. ເອົາ ເອົາ ທາງມາ ທາງມາຄັນນະ. ໂອເຄ ໂອເຄ ບາດນີ້ ໂອເຄ ໂອເຄ ໄດ້ບໍ່? ໄດ້ ໄດ້ ໄດ້ແລ້ວ ບາດນີ້ໄດ້ແລ້ວ. ໂອເຄ ໂອເຄເນາະທຸກຄົນເນາະ. ຫຼັງຈາກນັ້ນເພິ່ນກໍຊິໃສ່ຕີນເສົາໄວ້ເນາະພີ່ນ້ອງ. ໂອເຄ ເອົາຕົວນີ້ອອກເລີຍ. ເອົາ ເບິ່ງກັນ. ຂອບໃຈເດີ ທາງນາຍບ້ານ. ນີ້ພີ່ນ້ອງເອີຍ ເພິ່ນກໍມາຄຸມງານນີ້. ນີ້ແຫຼະ ໃຫ້ນ້ອງລະປັດເຂົ້າ ບັດນີ້ຢາກເຂົ້າແລ້ວ. ແມ່ນ ໃຫ້ທຸກຄົນກິນເຂົ້າເລີຍເດີ. ເອົາ ພີ່ນ້ອງເອີຍ ຄືວ່າແລ້ວ ແມ່ນໆໆ ພີ່ນ້ອງເອີຍ ເຮົາກໍຊິໄດ້ໃຫ້ທຸກຄົນກິນເຂົ້າກິນນ້ຳທີ່ເຮົາຕຽມໄວ້ເນາະ. ນີ້ ຂົ້ວໝູ ພີ່ນ້ອງເອີຍ ນີ້ເປັນການລາບໝູ ແຊບ ແຊບໆ ຍໍເຂົ້າທາງຊາວບ້ານເພິ່ນ ພີ່ນ້ອງເອີຍ. ເອົາ ໂອເຄເນາະທຸກຄົນເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເນາະ. ໂອເຄ.